ວິວນີ້ງາມຂະໜາດເລີຍ. ບັນຍາກາດດີເນາະ. ວິມານວັງວຽງເນາະ ຍ່າງມາເສັ້ນທາງເກົ່າ ແລ້ວກໍຈະຂ້າມໄປເອົາລົດຝັ່ງນັ້ນເນາະ. ເປັນຄັ້ງແລກທີ່ວ່າມາທ່ຽວໃນເມືອງໃຫຍ່ແບບນີ້ຄົນດຽວເນາະ. ກໍຢາກຈະລອງສັກຄັ້ງໜຶ່ງເນາະ. ບັນຍາກາດຕອນແລງນີ້ຈະມີນັກທ່ອງທ່ຽວມາຊຸມນຸມກັນຫຼາຍແຕ່ລະຈຸດນະ. ຄັບ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງກະໄດ້ມາຢູ່ທີ່ເມືອງວັງວຽງ ແຂວງວຽງຈັນເນາະ. ດຽວມື້ນີ້ບ່າວຫຼັງຈະພາພໍ່ແມ່ພີ່ນ້ອງເນາະ ຂີ່ລົດທ່ຽວຊົມຕົວເມືອງວັງວຽງວ່າ ປີ 2025 ນີ້ ຈະມີການປ່ຽນແປງຫຍັງແດ່ເນາະ, ເພາະວ່າບ່າວຫຼັງກໍບໍ່ໄດ້ມາເສັ້ນທາງ ບໍ່ໄດ້ມາເມືອງວັງວຽງນະ ກະປະມານ 2 ປີແລ້ວເນາະ. ມາເບິ່ງວ່າໄລຍະເວລາ 2 ປີນີ້ ຢູ່ເມືອງວັງວຽງນີ້ມີຫຍັງປ່ຽນແປງແດ່ເນາະ. ດຽວເປັນຈັ່ງໃດກະບ່າວຫຼັງຂີ່ລົດແລ້ວກະທ່ຽວຊົມຕິດຕາມໄປນຳກັນເນາະ. ຕອນນີ້ບ່າວຫຼັງກະມາຢູ່ຈຸດສີ່ແຍກນີ້ເນາະ, ຢູ່ບ່ອນເຂດຕະຫຼາດກາງຄືນເນາະ, ແຕ່ວ່າເຂດນີ້ນີ້ ພາບແມ່ນຕອນກາງຄືນນີ້ ເຂົາເຈົ້າຈະເອົາເຄື່ອງຂອງມາຂາຍນະ, ແຕ່ວ່າຕອນນີ້ເປັນບັນຍາກາດຕອນເຊົ້າປະມານ 10 ໂມງເນາະ. ດຽວເປັນຈັ່ງໃດກໍຂີ່ລົດແລ້ວກໍທ່ຽວຊົມ ແລ້ວກໍຕິດຕາມໄປເບິ່ງນຳກັນເນາະວ່າ ປີ 2025 ນີ້ເມືອງວັງວຽງນີ້ເປັນຈັ່ງໃດເນາະ. ດຽວບ່າວຫຼັງຈະມາເສັ້ນທາງດ້ານນີ້ກ່ອນເນາະ, ເພາະວ່າບ່າວຫຼັງກໍບໍ່ໄດ້ມາປະມານ 2 ປີແລ້ວນະ, ແລ້ວກໍບໍ່ຄ່ອຍຈື່ເລື່ອງເສັ້ນທາງເນາະ. ດຽວຄ່ອຍຂີ່ແລ້ວກໍເບິ່ງໄປນຳກັນເລີຍ. ບັນຍາກາດຢູ່ເມືອງວັງວຽງນີ້ກໍຄ້າຍຄືກັບເມືອງຫຼວງພະບາງເນາະ, ຈະມີນັກທ່ອງທ່ຽວມາທ່ຽວນີ້ຫຼາຍເລີຍ ຕາມທີ່ບ່າວຫຼັງໄດ້ເບິ່ງນະ. ຈະມີພີ່ນ້ອງທາງຝັ່ງໄທ ແລ້ວກໍມີຝຣັ່ງເນາະ ທີ່ມາທ່ຽວນະ. ສ່ວນຫຼາຍກໍແຫຼ່ງທ່ອງທ່ຽວຢູ່ນີ້ກໍມີຖ້ຳ ມີນ້ຳຕົກ ມີຜາແບບນີ້ນະ, ມີຈຸດຊົມວິວເນາະ ຢູ່ເມືອງວັງວຽງນະ. ດຽວເປັນຈັ່ງໃດກໍຂີ່ລົດທ່ຽວຊົມໄປນຳກັນເລີຍ. ບັນຍາກາດເຊົ້າໆນີ້ ສັງເກດເບິ່ງຈະມີລົດຕຸກໆແບບນີ້ເນາະ ໄວ້ຮັບສົ່ງນັກທ່ອງທ່ຽວແບບນີ້ນະ. ເຂົາເຈົ້າຈະໄປລ່ອງເຮືອເນາະ ໄປຂີ່ເຮືອນະ. ແຫຼ່ງທ່ອງທ່ຽວກໍມີຫຼາຍບ່ອນເນາະ ແຕ່ບ່າວຫຼັງກໍບໍ່ຮູ້ເດ້ນະວ່າມີບ່ອນໃດແດ່ນະ. ຈະມີລົດຖີບໃຫ້ເຊົ່າ ແລ້ວກໍມີລົດຈັກໃຫ້ເຊົ່າພ້ອມນະ. ຢູ່ເມືອງວັງວຽງນີ້ກໍມີລົດຖີບ ມີລົດຈັກໃຫ້ເຊົ່ານີ້ຫຼາຍນະ, ແຕ່ລະບ່ອນຈະມີໝົດນະ. ລົດຕຸກໆແບບນີ້ນີ້ເຕັມເລີຍ ໄວ້ຮັບສົ່ງນັກທ່ອງທ່ຽວໄປທ່ຽວນະ. ເຂົາເຈົ້າຈະຕ່າງເຮືອ ແລ້ວກໍໄປລ່ອງເຮືອ ໄປພາຍເຮືອນະ. ຕະກີ້ບ່າວຫຼັງຂີ່ລົດມາແລ້ວກໍ ໜ້າຈະແມ່ນບ່ອນທ່ຽວບໍ? ດຽວຈະລອງຂີ່ລົດລົງໄປເບິ່ງແຖວນີ້ນະວ່າເປັນຈັ່ງໃດນະ. ເປັນຂົວໄມ້ ເປັນຂົວອູ່ຂົວໄມ້ແບບນີ້ນະ. ໂອ້ ບ່ອນນີ້ຈະມີບ່ອນເຂົາລ່ອງເຮືອເນາະ. ໂອເຄ ດຽວບ່າວຫຼັງຈະຊອກບ່ອນຈອດລົດກ່ອນ. ອຸ້ຍ ຫວາດສຽວຂະໜາດຂີ່ລົດນີ້. ໂອ້ ຈະມີບ່ອນເຂົາຂີ່ເຮືອບັກຫຼາຍໆບ່ອນໃນແຖວນີ້ນະ. ເບິ່ງເນາະ ບ່ອນເຂົາເຈົ້າລ່ອງເຮືອ ເຂົາເຈົ້າໜ້າຈະຂີ່ເຮືອໄປລ່ອງມາຢູ່ດ້ານເທິງພຸ້ນນະ ຂີ່ລ່ອງລົງມາເນາະ. ເພາະວ່າບ່າວຫຼັງກໍບໍ່ຮູ້ເດ້ວ່າໄປບ່ອນໃດດີ. ດຽວຈະຊອກບ່ອນຈອດລົດແລ້ວກໍຍ່າງໄປທ່ຽວດີກວ່າເນາະ. ເມື່ອກີ້ບ່າວຫຼັງກໍໄດ້ຂີ່ລົດຂ້າມຂົວອູ່ຈຸດນັ້ນມາເນາະ ຢູ່ດ້ານໜ້ານີ້ແຫຼະ ແລ້ວກໍໂຄ້ງມາດ້ານນີ້. ດຽວຈະໄປຊອກບ່ອນຈອດລົດ ແລ້ວກໍຍ່າງທ່ຽວຊົມຈະດີກວ່າ. ຕົວນີ້ໜ້າຈະແມ່ນຣີສອດບໍ? ດຽວຈະຍ່າງຂ້າມຟາກໄປອີກທາງເນາະ, ຍ່າງຂ້າມໄປຟາກທາງເສັ້ນທາງໃນເມືອງພຸ້ນນະ. ທາງໜ້ານີ້ກໍເປັນເສັ້ນທາງໄປແລ້ວກໍເຂົ້າໃນຕົວເມືອງເນາະ, ເທດສະບານເມືອງວັງວຽງນະ. ສ່ວນມາທາງນີ້ກໍຈະ ສ່ວນຫຼາຍກໍຈະມີບ່ອນທ່ອງທ່ຽວຫຼາຍເນາະ, ມີຈຸດບໍລິການທ່ອງທ່ຽວຫຼາຍເນາະ. ຢູ່ແຄມນ້ຳ ແລ້ວກໍຈະມີຕູບແບບນີ້ເນາະ. ອັນນີ້ຈະແມ່ນນ້ຳຊອງເນາະ. ເມື່ອກີ້ບ່າວຫຼັງກໍໄປຖາມເຂົາເຈົ້າວ່ານ້ຳຊອງເນາະ, ເຂົ້າເບິ່ງ Google Map ກໍແມ່ນ້ຳຊອງນະ. ຖ້າຈະມາຂີ່ເຮືອນີ້ ເຂົາເຈົ້າຈະໄປແຕ່ເຊົ້າໆເນາະ ເພາະວ່າຈະຂຶ້ນໄປລ່ອງເຮືອແຕ່ເທິງພຸ້ນລົງມານະ. ບ່າວຫຼັງກໍບໍ່ໄດ້ມາ 2 ປີແລ້ວ ກໍບໍ່ຈື່ນະ. ນີ້ ອັນນີ້ກໍນັກທ່ອງທ່ຽວເຂົາເຈົ້າໄປຂີ່ເຮືອລ່ອງຢູ່ເທິງມານະ ມາທ່ຽວຫຼິ້ນ. ມື້ນີ້ບ່າວຫຼັງກໍມາຄົນດຽວນະ ເດີນທ່ຽວຄົນດຽວກໍຢາກເຫງົາໆໜ້ອຍໜຶ່ງ. ອີກຢ່າງກໍບໍ່ຮູ້ເລື່ອງເສັ້ນທາງ ແລ້ວກໍບໍ່ຮູ້ສະຖານທີ່ທ່ອງທ່ຽວເນາະ. ຢູ່ວັງວຽງນີ້ກໍສະຖານທີ່ທ່ອງທ່ຽວກໍມີຫຼາຍເນາະ ແຕ່ວ່າບ່າວຫຼັງບໍ່ຮູ້ນະ. ບໍ່ຄືຢູ່ອຸດົມໄຊເນາະ ຖ້າຢູ່ອຸດົມໄຊນີ້ບ່າວຫຼັງຈະຮູ້ ເພາະວ່າບ່າວຫຼັງເປັນຄົນຢູ່ອຸດົມໄຊນະ. ອັນນີ້ກໍເປັນການເດີນທາງອອກມາຕ່າງແຂວງຄັ້ງແລກເນາະ. ດຽວບ່າວຫຼັງຈະຍ່າງມາທ່ຽວຫຼິ້ນທາງນີ້ ໜ້າຈະບໍ່ເປັນຫຍັງບໍ່ເນາະ. ວິວງາມຂະໜາດເລີຍມາທາງນີ້ນະ. ອຸ້ຍ ຢູ່ວັງວຽງນີ້ ຖ້າວ່າພີ່ນ້ອງທ່ານໃດທີ່ມາທ່ຽວນະ ເລື່ອງລົດນີ້ຫາຍຫ່ວງນະ ເພາະວ່າເຂົາເຈົ້າຈະມີລົດໃຫ້ເຊົ່ານີ້ຫຼາຍ ບໍ່ວ່າຈະເປັນລົດຖີບ ຫຼືວ່າລົດຈັກນະ. ບັນຍາກາດຕອນເຊົ້ານີ້ ຕື່ນມານີ້ຊົມວິວພ້ອມເລີຍເນາະ. ຈະມີສະວ່າຍນ້ຳຕື່ມອີກແຖວນີ້ນະ. ອໍ ເນາະ ດ້ານນີ້ຈະມີສະວ່າຍນ້ຳ. ບັນຍາກາດດີເນາະ. ໂອ້ ດຽວບ່າວຫຼັງຈະໄປຊອກກິນເຂົ້າເຊົ້າກ່ອນນະ ເພາະວ່າຕອນເຊົ້ານີ້ຍັງບໍ່ທັນໄດ້ກິນເຂົ້າເທື່ອ. ຕື່ນມາແລ້ວກໍຂີ່ລົດທ່ຽວເຂົ້າມາໃນເມືອງເລີຍ ແລ້ວກໍຫຼົງທາງເນາະ. ຖ້າວ່າບໍ່ຫຼົງທາງນີ້ ໜ້າຈະໄດ້ກິນເຂົ້າແຕ່ເຊົ້າແລ້ວ ເພາະວ່າຫຼົງທາງ ບໍ່ຮູ້ເສັ້ນທາງດີເນາະ ເພາະວ່າບໍ່ໄດ້ມາຫຼາຍປີລະ. ທີ່ຜ່ານມາກໍເຄີຍມາ ແລ້ວກໍແຕ່ບໍ່ໄດ້ເຂົ້າມາທ່ຽວຕົວເມືອງຂະໜາດນີ້ເນາະ ມາແວະໜ້ອຍດຽວ ແລ້ວກໍທ່ຽວໜ້ອຍດຽວ ແລ້ວກໍກັບເນາະ. ແຕ່ວ່າດຽວນີ້ບ່າວຫຼັງມາຕັ້ງໃຈມາທ່ຽວແທ້ໆເນາະ ແຕ່ວ່າຍັງສຶກສາເບິ່ງເສັ້ນທາງ ແລ້ວກໍເບິ່ງສະຖານທີ່ທ່ຽວແຕ່ລະບ່ອນເນາະ ເພາະວ່າກໍບໍ່ຮູ້ວ່າມີບ່ອນໃດແດ່ນະ. ດຽວຈະຍ່າງເຂົ້າໄປໃນຕົວເມືອງກ່ອນເນາະ ມາຊອກກິນອາຫານກ່ອນ. ໂອ້ ບ່ອນນີ້ວິວດີຂະໜາດເລີຍ ນັ່ງບ່ອນນີ້ ນັ່ງຊົມວິວເນາະ. ດຽວບັນຍາກາດຕອນແລງ ບ່າວຫຼັງຈະກັບມາແຖວບໍລິເວນນີ້ອີກຄັ້ງເນາະ. ໜ້າຈະມີຄົນມາທ່ຽວຫຼິ້ນຫຼາຍນະ ເພາະວ່າຕອນເຊົ້ານີ້ເຂົາເຈົ້າຈະບໍ່ນັ່ງມາຫຼິ້ນນີ້ ເຂົາເຈົ້າຈະໄປລ່ອງເຮືອເນາະຕອນເຊົ້ານະ. ບ່າວຫຼັງຍ່າງຂຶ້ນມາດ້ານເທິງນີ້ ເບິ່ງນີ້ ປາໂທ້ ວິວງາມຂະໜາດເລີຍ. ຈະມີຣີສອດເນາະ ຣີສອດຫຼັງນີ້ນີ້ງາມຂະໜາດເລີຍ ຣີສອດພູບານເນາະ ວິມານວັງວຽງ. ປາ ກະສົມຊື່ເນາະ. ບັນຍາກາດຕອນເຊົ້າ ຖ້າພັກຢູ່ນີ້ນີ້ ຕື່ນເຊົ້າມານີ້ເບິ່ງບັນຍາກາດ ເບິ່ງວິວທຳມະຊາດນີ້ງາມຂະໜາດເລີຍ. ບ່ອນນີ້ເຂົາເຈົ້າກໍກຳລັງແຕ່ງອີກຕື່ມເນາະ. ປາໂທ້ ເມືອງວັງວຽງນີ້ກະເປັນເມືອງໜຶ່ງນະທີ່ມີນັກທ່ອງທ່ຽວນີ້ຫຼາຍນະ ມີພີ່ນ້ອງທາງຝັ່ງໄທ ມີຄົນຝຣັ່ງເນາະ ແລ້ວກໍມີສະຖານທີ່ທ່ຽວນີ້ຫຼາຍສະຖານທີ່ເລີຍ ບໍ່ວ່າຈະເປັນນ້ຳຕົກ ມີຜາ ມີຖ້ຳເນາະ ແລ້ວກໍມີການຂີ່ເຮືອ ຂີ່ສະລິງ ລ່ອງເຮືອເນາະ. ມີລາຍການທ່ອງທ່ຽວນີ້ຫຼາຍບ່ອນເລີຍ ແຕ່ລະຈຸດແຕ່ລະບ່ອນນີ້ຈະມີບໍລິການທ່ອງທ່ຽວບັກຫຼາຍໆນະ. ລະຫວ່າງທາງນີ້ເຕັມແຕ່ຈຸດບໍລິການທ່ອງທ່ຽວເນາະ ຕາມທີ່ບ່າວຫຼັງໄດ້ເບິ່ງໄດ້ເຫັນມານະ. ບ່າວຫຼັງນີ້ຈອດລົດໄວ້ອີກຟາກ ແລ້ວກໍຍ່າງມາອີກຟາກນະ ແທນທີ່ຈະຈອດລົດຢູ່ຟາກນີ້ ແລ້ວກໍຍ່າງໄປຟາກນັ້ນ ບໍ່ແມ່ນເນາະ. ບ່າວຫຼັງຂີ່ລົດໂຄ້ງໄປ ແລ້ວກໍກັບຄືນມາເຂົ້າທາງຕົວເມືອງຄືເກົ່າ. ບໍລິເວນນີ້ນະ ບ່າວຫຼັງກໍບໍ່ຮູ້ກັນນະວ່າແມ່ນເສັ້ນທາງໄປແມ່ນເຂດໃດນະ. ມີແຂກດີເດ້ ຊິເອົາເດີບໍ່ພຸດ ເອົາເດີບໍ່ ມີແຂກ ມີແຂກ. ໂອ້ ໂຊນນີ້ເຂົາເຈົ້າຈະຂາຍເປັນປະເພດເຄື່ອງດື່ມເນາະ ປະເພດນ້ຳປັ່ນ ນ້ຳໝາກໄມ້ແບບນີ້ນະ. ຖ້າບ່າວຫຼັງຍ່າງໄປໄກອີກກວ່ານີ້ນີ້ ໜ້າຈະຫຼົງທາງ ຢ້ານຈະຫຼົງທາງຫຼາຍນະ. ວ່າຈະຍ່າງໄປຊອກຊື້ຂອງກິນນະຕອນນີ້ນະ ແຕ່ວ່າມາດ້ານນີ້ຄືບໍ່ເຫັນບ່ອນເຂົາເຈົ້າຂາຍຂອງກິນເນາະ. ບ່າວຫຼັງໜ້າຈະມາຜິດໂຊນແລ້ວຕອນນີ້. ດຽວບ່າວຫຼັງຈະກັບໄປໂຊນດ້ານເທິງພຸ້ນເນາະ ຈະເຂົ້າໄປໃນຕົວເມືອງພຸ້ນນະ. ອາຫານເຊົ້າຕອນນີ້ໜ້າຈະໄດ້ກິນກາແຟເນາະ ກິນກາແຟຮອງທ້ອງໄປກ່ອນ. ລາວວ່າຕອນເຊົ້າຕອນສວຍນີ້ບໍ່ຄ່ອຍຈະມີນັກທ່ອງທ່ຽວຫຼາຍເນາະ. ຖ້າເປັນບັນຍາກາດຕອນແລງນີ້ຈະມີນັກທ່ອງທ່ຽວຫຼາຍນະ. ສ່ວນຕອນເຊົ້າ ຫຼືວ່າຕອນສວຍແບບນີ້ນະ ເຂົາເຈົ້າຈະໄປຢູ່ຕາມສະຖານທີ່ທ່ອງທ່ຽວ ເປັນນ້ຳຕົກ ເປັນຖ້ຳແບບນີ້ນະ ເຂົາເຈົ້າຈະໄປທ່ຽວຢູ່ພຸ້ນເນາະ. ສ່ວນບັນຍາກາດຕອນແລງນີ້ ແລ້ວເຂົາເຈົ້າຈະກັບມາໃນເມືອງເນາະ ມາຊອກຊື້ອາຫານກິນ ມາທ່ຽວໃນເມືອງນະ. ຖ້າວ່າພີ່ນ້ອງທ່ານໃດທີ່ຢາກຈະມາ ແລ້ວກໍເຫັນຄົນແບບຜູ້ຄົນຫຼາຍໆ ເຫັນນັກທ່ອງທ່ຽວຫຼາຍໆ ນີ້ບັນຍາກາດຕອນແລງເນາະ. ບັນຍາກາດຕອນແລງນີ້ຈະມີນັກທ່ອງທ່ຽວມາຊຸມນຸມກັນຫຼາຍແຕ່ລະຈຸດນະ. ແຕ່ວ່າຕອນເຊົ້າຕອນສວຍນີ້ເຂົາເຈົ້າຈະຢູ່ຄືທີ່ບ່າວຫຼັງໄດ້ເວົ້າໄປເນາະ ຢູ່ສະຖານທີ່ທ່ອງທ່ຽວ ອາດຈະເປັນນ້ຳຕົກ ເປັນຖ້ຳ ໄປຂີ່ເຮືອ ລ່ອງເຮືອພຸ້ນເນາະ ຕອນສວຍແບບນີ້ນະ. ຕອນນີ້ບ່າວຫຼັງກໍໄດ້ຍ່າງກັບມາເສັ້ນທາງເກົ່າເນາະ ມາເສັ້ນທາງຣີສອດພູບານວິມານວັງວຽງເນາະ. ຍ່າງມາເສັ້ນທາງເກົ່າ ແລ້ວກໍຈະຂ້າມໄປເອົາລົດຝັ່ງນັ້ນເນາະ. ຄລິບນີ້ກໍເປັນຄລິບງົງໆຂອງບ່າວຫຼັງເນາະ ເພາະວ່າບ່າວຫຼັງກໍເປັນຄັ້ງແລກທີ່ວ່າມາທ່ຽວໃນເມືອງໃຫຍ່ແບບນີ້ຄົນດຽວເນາະ ມາທ່ຽວໂດຍທີ່ບໍ່ມີແຜນ ໂດຍທີ່ບໍ່ຮູ້ວ່າສະຖານທີ່ທ່ຽວມີຢູ່ໃສແດ່ນະ. ເປັນການທ່ຽວແບບໄປມົ້ວໆເລີຍເນາະ ເລາະທ່ຽວໄປເລີຍນະ. ຖ້າວ່າມາມີຄູ່ມາໜ້າຈະດີເນາະ ມີຄົນປາກ ມີຄົນເວົ້ານຳ. ແຕ່ວ່າຕອນນີ້ມາຄົນດຽວ ມີແຕ່ໄດ້ລົມກັບ FC ນີ້. ໂອ້ ມາເຫັນຄູ່ຮັກ. ໂລ ສະບາຍດີ. ເຫັນຝຣັ່ງ ແລ້ວເຂົາເຈົ້າມີຄູ່ເນາະ ມາທ່ຽວກໍຈະມ່ວນແບບນີ້. ແຕ່ວ່າບ່າວຫຼັງມາຄົນດຽວເຮົານີ້ ບາງທີເຫັນເຂົາເຈົ້າມີຄູ່ກໍເຫງົາເດ້ເນາະ ອິດສາເຂົາ. ທັກທາຍຝຣັ່ງ. ເສຍດາຍບ່າວຫຼັງບໍ່ຮູ້ພາສາອັງກິດນະ. ຖ້າວ່າບ່າວຫຼັງຮູ້ພາສາອັງກິດນີ້ ຈະໄປທັກທາຍອັນອ້າຍບ່າວຝຣັ່ງເມື່ອກີ້ລະ ລາວມາກັບແຟນເນາະ. ລາວກໍຢາກຢອກບ່າວຫຼັງຢູ່ ແຕ່ວ່າບ່າວຫຼັງບໍ່ຮູ້ພາສາອັງກິດ. ເຊິ່ງວ່າຜ່ານມານີ້ບ່າວຫຼັງຮູ້ໃນພາສາອັງກິດຕອນເປັນນັກຮຽນນະ ແຕ່ວ່າຫຼັງຈາກຈົບຮຽນຊັ້ນມັດທະຍົມມາແລ້ວກໍບໍ່ໄດ້ເວົ້າພາສາອັງກິດນະ ເປັນເວລາ 10 ປາຍປີແລ້ວ ບໍ່ໄດ້ເວົ້າພາສາອັງກິດນະ ແລ້ວກໍລືມເນາະ. ຖ້າວ່າກັບໄປຮຽນອີກຄັ້ງຕື່ມ ຟື້ນຄືນປະມານ 3 ເດືອນນີ້ກໍໜ້າຈະໂອເຄຢູ່. ແລະຕອນນີ້ເຂົາເຈົ້າກໍຂຶ້ນເຮືອໄປລ່ອງເຮືອມາເນາະ. ໂອເຄນະ ຖ້າເປັນບັນຍາກາດຕອນເຊົ້ານີ້ ເຂົາເຈົ້າຈະ ກໍມີຄົນຫຼາຍຢູ່ເນາະ ເຫັນນັກທ່ອງທ່ຽວ ແລ້ວກໍໄປຢູ່ແຖວບ່ອນອັນເຂົາເຈົ້າຂາຍຂອງກິນແຖວຕະຫຼາດນີ້ ຈະມີນັກທ່ອງທ່ຽວມາຊຸມນຸມກັນຢູ່ເຂດຕະຫຼາດເນາະ. ແລ້ວກໍຕອນສວຍຈະນີ້ ບັນຍາກາດຢູ່ໃນເມືອງນີ້ມິດເນາະ ບໍ່ຄ່ອຍເບິ່ງຄືບໍ່ເປັນຕາທ່ອງທ່ຽວປານໃດ. ແຕ່ບັນຍາກາດຄຶກຄື້ນແທ້ໆນີ້ເປັນບັນຍາກາດຕອນແລງເນາະ ປະມານ 5 ໂມງ 6 ໂມງແລງນີ້ ຈະເຫັນນັກທ່ອງທ່ຽວນີ້ຫຼາຍເລີຍນະ ເພາະວ່າເຂົາເຈົ້າຈະກັບມາແຕ່ອັນບ່ອນທ່ອງທ່ຽວເນາະ. ສັງເກດເບິ່ງວ່າຢູ່ໃນເມືອງວັງວຽງນີ້ຈະມີໝາກຜາແບບນີ້ຫຼາຍບ່ອນເລີຍ ອ້ອມເມືອງວັງວຽງແບບນີ້ເນາະ. ຢູ່ເມືອງວັງວຽງນີ້ກະມີສະຖານທີ່ທ່ອງທ່ຽວຫຼາຍຂະໜາດເລີຍ ມີນ້ຳຕົກ ມີຖ້ຳ ມີຜາແບບນີ້ ມີຈຸດຊົມວິວເນາະ ແລ້ວກະມີການຂີ່ເຮືອ ລ່ອງເຮືອແບບນີ້ ແລ້ວກະໜ້າຈະມີອັນທ່ຽວຫຼາຍຢ່າງເນາະ ຫຼືວ່າມີສະລິງພ້ອມເນາະ ບ່າວຫຼັງກໍບໍ່ຮູ້ນະ. ເພາະວ່າບ່າວຫຼັງເບິ່ງອັນຂີ່ລົດມາຢູ່ແຄມທາງແຕ່ລະຈຸດນີ້ມີໝົດເນາະ ມີຈຸດບໍລິການທ່ອງທ່ຽວ ມີໃຫ້ເຊົ່າລົດຈັກ ລົດຖີບ ແລ້ວກໍມີລົດຕຸກໆ ມີລົດເອົາໄວ້ສົ່ງ ຮັບສົ່ງນັກທ່ອງທ່ຽວນະ. ມາບ່ອນຝາກລົດໄວ້ແລ້ວ ຕອນນີ້ບ່ອນທີ່ບ່າວຫຼັງຝາກລົດໄວ້ນີ້ກໍ ຈະເປັນຣີສອດເນາະ ເປັນຕູບເປັນຣີສອດແບບນີ້ນີ້ ປາໂທ້ ງາມຂະໜາດລະ ຣີວິວເນາະ ຣີວິວໜ້າຈະດີ. ດຽວບ່າວຫຼັ່ງຈະໄປຖາມເຂົາເບິ່ງວ່າໄປເລາະຖ່າຍແຖວນີ້ໄດ້ບໍ່ເນາະ ເພາະວ່າວິວມັນງາມແຮງເນາະ. ເມື່ອກີ້ນີ້ບ່າວຫຼັ່ງໄດ້ໄປຖາມເອື້ອຍທີ່ເປັນພະນັກງານເຮັດວຽກຢູ່ນີ້ເນາະ ລາວວ່າຄືນໜຶ່ງນີ້ພັກຢູ່ນີ້ນີ້ 800,000 ກີບເນາະ. ດຽວຈະໃຫ້ເບິ່ງດ້ານນີ້ ແລ້ວກໍຂໍອະນຸຍາດເພິ່ນວ່າໄປທ່ຽວໄດ້ ຖ່າຍຄລິບໄດ້ບໍ່? ລາວວ່າໄດ້ ບໍ່ເປັນຫຍັງເນາະ ເພາະວ່າເຂົາເຈົ້າຢ້ານເຂົາເຈົ້າວ່າຈະມາລັກເຄື່ອງ. ເປັນແບບນີ້ເນາະ ຄືນໜຶ່ງນີ້ 800,000 ກີບນະ ຢູ່ດ້ານນີ້. ດຽວບ່າວຫຼັ່ງຈະມາຖ່າຍຣີວິວອັນເຂດທີ່ຄືນໜຶ່ງ 800,000 ນັ້ນນະ ກໍຈະເປັນແບບນີ້ເນາະ ຄືນໜຶ່ງນີ້ 800,000 ກີບ. ແຕ່ວ່າຫ້ອງນອນນີ້ບ່າວຫຼັ່ງລືມຖາມວ່າເປັນຕຽງຄູ່ຫຼືວ່າຕຽງດຽວ ໜ້າຈະມີຕຽງຄູ່ກັບຕຽງດຽວພ້ອມເນາະ ແບບນີ້ເລີຍ. ບ່ອນນີ້ນີ້ຈະແມ່ນຄືນໜຶ່ງ 800,000 ເນາະ ຢູ່ດ້ານນີ້. ລາຄາຈະມີສອງລາຄາເນາະ ຈະມີລາຄາຄືນໜຶ່ງ 800,000 ແລ້ວກະຄືນໜຶ່ງ 600,000 ເນາະ. ສ່ວນຄືນໜຶ່ງ 800,000 ນີ້ຈະຢູ່ດ້ານນີ້ ສ່ວນລາຄາ 600,000 ຈະຢູ່ດ້ານນັ້ນ. ດຽວຈະພາໄປເບິ່ງອັນແຖວລາຄາ 600,000 ເນາະ. ເປັນຣີສອດ ເປັນຕູບແບບນີ້ ແລ້ວກໍເປັນແບບຄ້າຍຄືເຮືອນແບບດັ້ງເດີມສະໄໝແຕ່ກີ້ເນາະ ແຕ່ວ່າບ່າວຫຼັ່ງຢູ່ລຸ່ມຖ່າຍດີກວ່າ. ເປັນແບບນີ້ເນາະ ອັນນີ້ຈະເປັນເຮືອນ ເປັນຣີສອດເນາະ ຟາກນີ້ຈະເປັນຄືນໜຶ່ງ 600,000 ກີບເນາະ. ຖ້າທຽບກັບຄົນມີເງິນກະບໍ່ແພງເນາະ ເປັນລາຄາທີ່ຖືກ ແຕ່ທຽບສຳລັບບ່າວຫຼັ່ງຖືວ່າບໍ່ຢາກຈະເວົ້າເລີຍເນາະ ແຕ່ກໍຢາກຈະລອງມາພັກເບິ່ງເນາະວ່າຄືນໜຶ່ງ 600,000 ກີບນີ້ຈະເປັນແບບໃດນະ ກໍຢາກຈະລອງສັກຄັ້ງໜຶ່ງເນາະ ຈະນອນຫຼັບຄັກດີຫຼືບໍ່ນະ. ດ້ານນີ້ຈະແມ່ນຄືນ 600,000 ເນາະ ຄືນ 600,000 ນີ້ແຖວນີ້ໜ້າຈະງາມກວ່າ ງາມກວ່າຄືນ 800,000 ນັ້ນນະ ຄືນ 800,000 ຈະຢູ່ດ້ານພຸ້ນເນາະ. ອໍ ຄືເຮືອນແບບອັນສະໄໝແຕ່ກີ້ເລີຍ ຄືເຮືອນບູຮານເນາະ ເປັນເຮືອນຍົກສູງ ແລ້ວກໍມີກ້ອງລ່າງເຮືອນແບບນີ້. ກໍຈະປະມານນີ້ເນາະ ຣີສອດຢູ່ນີ້ ແຕ່ວ່າບ່າວຫຼັ່ງລືມຖາມຊື່ວ່າຊື່ນີ້ຣີສອດວ່າຈັ່ງໃດນະ. ຮູ້ແຕ່ວ່າຄ່າຫ້ອງນີ້ຄືນໜຶ່ງຈະມີສອງລາຄາ ມີຄືນໜຶ່ງ 800,000 ແລ້ວກໍມີຄືນໜຶ່ງ 600,000. ດ້ານຫຼັງນີ້ກໍຈະແມ່ນຄືນໜຶ່ງ 600,000 ກີບ ສ່ວນດ້ານນັ້ນກໍຈະແມ່ນຄືນໜຶ່ງ 800,000 ກີບ. ໄປໂອກາດໜ້າ ຖ້າຜູ້ຕິດຕາມບ່າວຫຼັ່ງຫຼາຍນະ ຖ້າໄດ້ເງິນຫຼາຍໜ້ອຍໜຶ່ງ ບ່າວຫຼັ່ງຈະມາລອງພັກຄືນໜຶ່ງ 600,000 ເບິ່ງວ່າຈະເປັນຈັ່ງໃດເນາະ. ເພາະວ່າເບິ່ງດູເນາະ ບັນຍາກາດນີ້ ພຸ້ນນະ ສາກຫຼັງເປັນພູເຂົາແບບນີ້ເລີຍ ວິວງາມຂະໜາດ ປາໂທ້ ວິວງາມແທ້ງາມວ່າ ສຸດຍອດເລີຍ ເມືອງວັງວຽງ ເມືອງວິມານ ຄືເຂົາເຈົ້າວ່າແທ້ໆເນາະ. ໂອເຄເນາະ ຄລິບນີ້ກະມາຮອດນີ້ກະຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າເຂົ້າມາຊົມຄລິບນີ້ຂອງບ່າວຫຼັ່ງເນາະ. ເຊິ່ງວ່າຄລິບນີ້ບ່າວຫຼັ່ງກະເປັນການເດີນທາງທ່ຽວຄົນດຽວຄັ້ງແລກໃນເມືອງໃຫຍ່ເນາະ ເປັນຄັ້ງແລກທີ່ມາແບບງົງໆເລີຍ ມາແບບບໍ່ມີຈຸດໝາຍເລີຍວ່າຈະໄປທ່ຽວໃສດີ ເພາະວ່າບ່າວຫຼັ່ງກໍບໍ່ຮູ້ວ່າສະຖານທີ່ທ່ອງທ່ຽວຢູ່ວັງວຽງນີ້ມີບ່ອນໃດແດ່ນະ ເພາະວ່າບ່າວຫຼັ່ງກໍບໍ່ໄດ້ແມ່ນຄົນພື້ນທີ່ນີ້ເນາະ ບ່າວຫຼັ່ງເປັນຄົນອຸດົມໄຊ. ຖ້າວ່າເປັນສະຖານທີ່ຢູ່ອຸດົມໄຊນີ້ ບ່າວຫຼັ່ງຈະຮູ້ດີເນາະ ຈະມີນ້ຳຕົກຕາດນ້ຳກັດຍົນລະປາຍ ມີຖ້ຳ ມີນ້ຳຕົກ ມີຫຼາຍບ່ອນທ່ອງທ່ຽວນະ ບ່າວຫຼັ່ງຈະຮູ້ເນາະ ຢູ່ແຂວງອຸດົມໄຊນະ. ແຕ່ວ່າຢູ່ເມືອງວັງວຽງນີ້ ບ່າວຫຼັ່ງບໍ່ຮູ້ເນາະ ກະທ່ຽວແລ້ວກະຕິດຕາມໄປນຳກັນເນາະ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດ FC ທ່ານໃດທີ່ຮູ້ວ່າຢູ່ເມືອງວັງວຽງນີ້ມີສະຖານທີ່ທ່ອງທ່ຽວບ່ອນໃດທີ່ເປັນໜ້າສົນໃຈ ເປັນບ່ອນທີ່ທ່ອງທ່ຽວແບບວິວງາມໆຫັ້ນນະ ກະຄອມເມັນແນະນຳບອກບ່າວຫຼັ່ງໄດ້ເນາະ ເພາະວ່າບ່າວຫຼັ່ງກໍບໍ່ຮູ້ນະ. ໂອເຄນະ ມາຮອດນີ້ກະຂອບໃຈຫຼາຍໆທີ່ເຂົ້າມາເບິ່ງຄລິບຂອງບ່າວຫຼັ່ງເນາະ. ດຽວຄລິບຕໍ່ໄປເນາະ ບ່າວຫຼັ່ງຈະເດີນທາງໄປໃສ ຫຼືວ່າຈະງົງ ຫຼືວ່າຈະຫຼົງທາງຄືເກົ່າ ກະເບິ່ງກັນໄປ ຕິດຕາມກັນໄປເນາະ ຕິດຕາມເບິ່ງຄລິບຕໍ່ໄປວ່າບ່າວຫຼັ່ງຈະຫຼົງທາງຄືເກົ່າຫຼືບໍ່ເນາະ. ສ່ວນຄລິບນີ້ ຂໍຕົວຈົບຄລິບພຽງເທົ່ານີ້ເນາະ ດຽວເຈີກັນໃໝ່ຄລິບຕໍ່ໄປ.